ອັນນີ້ແມ່ນກຳລັງລໍຖ້າຊິເຂົ້າໄປຊື້ປີ້ລົດໄຟ. ວ່ານີ້ ຍັງ ນີ້ມາຊື້ປີ້ຕ້ອງກຽມແບບນີ້ເດີ ມີບັດປະຊາຊົນ ແລ້ວກໍມີບັດສັກຢາຄົບໂດສ. ຖ້າທຸກຄົນຈະເດີນທາງຕ້ອງມີແບບນີ້. ຖ້າບໍ່ດັ່ງນັ້ນ ຖ້າບໍ່ດັ່ງນັ້ນແລ້ວແປວ່າພະນັກງານເຂົາເຈົ້າຈະບໍ່ຂາຍປີ້ໃຫ້. ຄວາມສະດວກສະບາຍ ບໍ່ໄດ້ແລ້ວ ຢ່າໄປເປີດຫຼາຍ ຢ້ານໂຄວິດ ເຂົາເຈົ້າບໍ່ໃຫ້ເປີດ. ນີ້ໄດ້ເຂົ້າມາຫ້ອງຊື້ປີ້ ເປັນທີ່ຮຽບຮ້ອຍແລ້ວ ລົດໄຟແລ້ວເດີ ຜ່ານການກວດກາໂຄວິດຮຽບຮ້ອຍ. ນີ້ເຂົາເຈົ້າກຳລັງລຽນຄິວກັນເຂົ້າຊື້ປີ້. ອັນນີ້ກຳລັງຊິຕຽມຕົວກັບນະຄອນຫຼວງວຽງຈັນເດີ ດຽວນີ້ມາຮອດສະຖານີລົດໄຟລະ. ລົດໄຟຊິອອກປະມານ 1 ໂມງ 22 ນາທີເນາະ. ຄະນະນັກທ່ອງທ່ຽວ ຄະນະນັກທ່ອງທ່ຽວແມງມຸມ 8+2 ເດີນີ້ເດີ. ຮູ້ສຶກຈັ່ງໃດ ສູນ ສຳພາດກ່ອນ. ໂອ້ ຂໍໂທດເນາະ ອັນ ອ້າຍນະຊື່ຫຍັງເນາະ? ອ້າຍຢູທູບນີ້ນະຊື່ຫຍັງເນາະ? ອ້າຍຢູທູບ ອັນ ສີສົນໄຊແຊນແນວ. ສີສົນໄຊແຊນແນວ. ອ້າຍສີສົນໄຊແຊນແນວ. ຄົນຫຼໍ່. ກຳລັງຊິຂຶ້ນໄປລໍຖ້າ ຄົນຫຼໍ່ ເຂົ້າໄປສະຖານີລົດໄຟຢູ່ຫຼວງພະບາງນີ້ ເພື່ອຊິເດີນທາງກັບວຽງຈັນເນາະ. ແມ່ນນ້ອງສາວສິດ. ເທົ່ານີ້ເດີ ບາຍບາຍ ບາຍ. ບັດແລ້ວແລ້ວຈັ່ງໄປຊິ. ມື້ນີ້ ຊື້ເມືອກໍບໍ່ມີຜູ້ກິນ ມື້ນີ້ຕຽມຕົວກັບນະຄອນຫຼວງວຽງຈັນ ເຂົ້າມາຢູ່ໃນສະຖານີຫຼວງພະບາງແລ້ວ ມີແຕ່ຖ້າ 1 ໂມງ 22 ນາທີ ລົດໄຟມາກໍອອກເດີນທາງ. ປີໜ້າໄປໃໝ່ເນາະ. ເດືອນ 4 ເດືອນ 5 ນີ້ໄປໃໝ່. ເດືອນໜ້ານີ້ມາໃໝ່. ຂອບໃຈຫຼາຍໆເດີ. ເດືອນໜ້ານີ້ມາໃໝ່ເດີ. ວັນທີເທົ່າໃດໃສ ປີໃໝ່ລາວເນາະ. ລາຍການທ່ອງທ່ຽວຂອງຄົນແກ່ ຂອບໃຈ 5 ມື້ 4 ຄືນພໍດີ ຈົບ ຊິຈົບລົງໃນມໍ່ໆນີ້ເນາະ. ອ້າຍບ່າວ ອ້າຍບ່າວອະພິສິດ ຄົນຫຼໍ່. ທ່ຽວໃດກໍເຕັມໆ ລົດໄຟນະ ທ່ຽວໃດກໍເຕັມໆ. ຢ່າໄປວ່າໄດ້ວ່າຄົນລາວບໍ່ຂີ່ລົດໄຟ ວ່າຄົນລາວບໍ່ມີເງິນເດ້. ຊື້ຕົ໋ວ ທ່ຽວໃດກໍເຕັມ. ເລື່ອນຂົນສົ່ງນີ້ກໍມີເປັນຄົນ ຈົນຊື້ຕົ໋ວບໍ່ໄດ້ ໄດ້ເລື່ອນມື້. ຄົນຫຼາຍ ສະຖານີລົດໄຟຫຼວງພະບາງກໍໄດ້ ຄົນຫຼາຍ. ຮອດແຕ່ທ່ຽວນີ້ເດ້. ຫຼາຍແທ້ໆ. ອັນນີ້ກຳລັງລຽນຄິວຊິເຂົ້າລົດໄຟເດີນີ້ເດີ. ຕຽມຕົວຮີບໄວ້ນີ້. ສະຖານີລົດໄຟທີ່ຄົນລາວຂີ່ລົດໄຟນີ້ເຕັມຕະຫຼອດ. ເອົາຜ້າອອກແລ້ວດູ ຄ່ອຍຈື່ໜ້າໄດ້ເວີຍ. ເຂົ້າຢູທູບນຳໝູ່ເດີ. ໂອ້ຍ ອີ່ຫຼີບໍ່ໄດ້ມາເຈີກັນໄດ້ນີ້ນະ. ໄທບ້ານໃກ້ຄຽງກັນນີ້ ຢູ່ຄົນລະເມືອງ ຄົນລະເມືອງມາຢູ່ນຳກັນ ເຈີກັນ. ລົດໄຟຈັກໜ້ອຍມາ ລົດໄຟ. ໂອ້ ຄົນຕຽມຂຶ້ນລົດໄຟຫຼາຍແທ້ຫຼາຍວ່າ ຄົນທີ່ຕຽມຂຶ້ນລົດໄຟ. ອັນນີ້ສະຖານີລົດໄຟຫຼວງພະບາງເດີ ຄົນຕຽມຂຶ້ນລົດໄຟ ຜູ້ໂດຍສານຕຽມຂຶ້ນລົດໄຟ. ໂອ້ ຫຼາຍອີ່ຫຼີ. ໂອ້ ຫຼາຍແທ້ຫຼາຍວ່າທ່ານຜູ້ຊົມ ຜູ້ໂດຍສານຕຽມຂຶ້ນລົດໄຟ. ຄອມເມັນເດີ. ຢາກເຂົ້າໄປໃນກິນລູກ ເຂົາເຈົ້າເຫັນຮູບເຂົາເຈົ້າແລ້ວເຂົາເຈົ້າຄອມເມັນໃຫ້ເຮົາ. ມັນນີ້ ໂອ້ ຫຼາຍແທ້. ຢ່າໄປວ່າຄົນລາວນີ້ບໍ່ມີປັນຍາຊື້ປີ້ເດີ. ອັນນີ້ຂອງ ມາແລ້ວລົດໄຟເມືອງລາວນະ. ຄືວ່າຕາມແລວທາງເມືອງນ້ອຍເມືອງໃຫຍ່ນີ້ ແບບວ່າຈະເລີນ ມັນຄົນໄປ ສົມມຸດຄົນໄປລົງອຸດົມໄຊ ກໍຂີ່ລົດໄປ ລົງກາສີ ຂີ່ລົດໄປ ໃນຂອບເຂດນັ້ນທີ່ມີບ່ອນ ມັນໄປໄດ້ເບິດ. ແລ້ວລົງເທື່ອໜຶ່ງເທື່ອລະກຽນ 120 ບາດ ໝູ່ເພິ່ນ ມັນເດີນຈະເລີນໄປ. ລົດຕູ້ຈາກບໍ່ມີຈົນ ເອົ້າ 700 ຄົນ ມັນຊິໃຊ້ຈັກລົດຕູ້? ລົດຕູ້ນັ່ງໄດ້ແຕ່ 12 ຄົນ. ສົມມຸດສະຖານີຫຼວງພະບາງ ລົງຖ້ຽວໜຶ່ງນີ້ນະ 720 ຄົນ ມີແຕ່ແຖວດຽວເດ້ນີ້. ສົມມຸດມັນແລ່ນມື້ລະສີ່ຫ້າຖ້ຽວ ຄົນຫຼາຍ ຄົນທ່ອງທ່ຽວຫຼາຍ ເປີດປະເທດເນາະ ລົດຕູ້ມັນຊິຂະໜາດໃດ? ຊິພໍບໍ່? ຕູ້ນີ້ກໍບໍ່ໄຕ່ໄປ ຕູ້ໜຶ່ງ ຕູ້ຫ້າ ຕູ້ຫ້າ ຍັງຕູ້ຫ້າຢູ່ ມີຕູ້ຫົກ ຕູ້ຫົກ. ເດ້ ໄປນີ້ພີ້ ບໍ່ແມ່ນ ຂຶ້ນພີ້ ຂຶ້ນພີ້ ທາງນັ້ນຜູ້ໂດຍສານລົງ. ຕູ້ຫົກ. ເຈົ້າໄປຮູ້ທາງນັ້ນ. ອັນນີ້ກຳລັງກະຊິຂຶ້ນລົດໄຟເດີນີ້ເດີ ເພື່ອກັບນະຄອນຫຼວງວຽງຈັນ. ອັນນີ້ແມ່ນຕູ້ຫົກເດີນີ້ເດີ ຕູ້ຫົກເດີ. ໃຫຍ່ກະເປົາ ໃຫຍ່ກະເປົາ ໃຫຍ່ກະເປົາຕົກ. ມາຜູ້ດຽວວະລູກຫວາ? ມັນບໍ່ຕົກດອກ ມັນບໍ່ເໜັງນະ ລົດຈັກລົດບໍ່ເໜັງ ບໍ່ຕົກ. ຢ້ານຕົກໃສ່ພໍ່ນະ. ໂອ້ ຫຍຸ້ງເອເລ່ ເພາະປານອີ່ຫຍັງເລີຍ ລົງເບີຕູ້ເບີຫຍັງໄປ ກໍຄືຄືກົມ. ຍັງເບິ່ງເບີຕູ້ບໍ່ອອກເດີນີ້ເດີ. ເບິ່ງ ເອົາ ໄອ້ກົງທອງໄດ້ສະຫວັດດີ ເດີ ເບີເດີ ເບີເດີ ນີ້ເບີ 606 ເປັນເບີຕູ້ ຕູ້ສາມມາຢູ່ນີ້ກໍມີ ຕູ້ສາມ 10F ອີກເບີທີ່ນັ່ງເດີນີ້ເດີ ເດີ. ຂໍໃຫ້ຕູ້ໜຶ່ງໄປເອົາ ຂອງອີ່ຫຼ້າ ຕົວຢ່າງ ຕົວຢ່າງບ່ອນນັ່ງນີ້ 06-11D 06 ແມ່ນເບີຕູ້ລົດໄຟ 11D ນີ້ແມ່ນເບີບ່ອນນັ່ງ. ຢ່າໃຫ້ເສຍ ຢ່າສູ່ສາກໄຟເດີ. ສຳຄັນເຮົາຕ້ອງຂຶ້ນໃຫ້ຖືກຕູ້ເນາະ. ຄັນຂຶ້ນບໍ່ຖືກຕູ້ ຜິດຕູ້ນີ້ ຈະບໍ່ມີບ່ອນນັ່ງເລີຍ ໄດ້ຊອກຫາຕູ້ຢູ່ໄກກັນເດ້. ເມື່ອຂຶ້ນມາແລ້ວຊອກຫາບ່ອນນັ່ງ ຂຶ້ນຖືກຕູ້ແລ້ວກໍຊອກຫາບ່ອນນັ່ງ ບ່ອນນັ່ງມັນຈະຕິດຢູ່ທາງຂ້າງເນາະ ຕິດຢູ່ທາງຂ້າງແບບນີ້ ແບບຄືກັນກັບເຄື່ອງບິນ. ອັນນີ້ມັນເບີນັ່ງ 11D ຫຼື 11F F ແລ້ວກໍເລືອກນັ່ງໄດ້ ເລືອກນັ່ງໄດ້ຕາມສະບາຍ ໃຫ້ນັ່ງໃຫ້ຖືກຕັ້ງເນາະ ເພື່ອບໍ່ໃຫ້ນັ່ງຜິດບ່ອນ ບໍ່ໃຫ້ນັ່ງຜິດບ່ອນ. ຂີ່ລົດໄຟແຕ່ຫຼວງພະບາງຫາກາສີນີ້ ສ່ວນຫຼາຍອຸໂມງມີຫຼາຍ ບຶດດຽວກໍເຂົ້າອຸໂມງ ບຶດດຽວກໍເຂົ້າອຸໂມງເນາະ. ໄອ້ຄືສົມສີ ເມື່ອຄືນນີ້ບໍ່ໄດ້ສາກຕິ? ບໍ່ ບໍ່ ເພາະວ່າລາວແພ້ເຂັມໃຫຍ່ ກໍເລີຍຢູ່ໂຮງໝໍກໍໃຫ້ເຂັມນ້ອຍ ໂອ້ ຈັ່ງໄຄ ສອງສາມຄືນໃຊ້ໄດ້ແຕ່ເຂັມໃຫຍ່ບໍ່ໄຫວ ແພ້ເນາະ ແພ້ ແພ້. ບາດນີ້ຮູ້ລະ ຄົນເຈັບເຮົານີ້ແພ້ເຂັມໃຫຍ່. ແລ້ວພໍດີເດີ ອັນນັ້ນ ຄລິບໂຕນີ້ມຶງຢ່າເອົາລົງໂລເລເດີ ຄລິບນີ້ເດີ. ເຂົາກໍບໍ່ງ່າຍເດ້ ຕົວຊິບໍລິການ. ອັນນີ້ຫຼາຍຄົນ ຫຼາຍຄົນເວົ້າວ່າຂີ່ລົດໄຟນີ້ມັນກໍສະດວກສະບາຍ ຄົນຂີ່ຍົນ ຂີ່ຍົນຍັງ ຄົນແກ່ຂີ່ນີ້ຍັງເປັນຕາຢ້ານ ຄົນແກ່ຂີ່ວິນວຽນ ຫຼື ຫົວເມົາ ຫູອື້ ແຕ່ວ່າຂີ່ລົດໄຟນີ້ມັນຈະລຽບ ບໍ່ສັ່ນ ຄືກັນກັບນັ່ງເຮືອນ ແລ້ວກໍຄົນແກ່ນີ້ກໍຈະບໍ່ເມົາບໍ່ວິນ ສາມາດຂີ່ໄປໄດ້ ຂຶ້ນເໜືອລົງໃຕ້ໄປໄດ້ ບໍ່ເມົາລົດ ບໍ່ຄືຂີ່ລົດ ແລ້ວກໍນອນໄປສະບາຍ ແລ້ວກໍລົດໄຟບໍ່ມີສຽງດັງລົບກວນ ສາມາດນອນໄດ້ສະບາຍ ນອນຫຼັບໄດ້ສະບາຍ ບໍ່ມີສຽງດັງ. ນີ້ລົດໄຟໃກ້ຈະຮອດສະຖານີວັງວຽງ ຜູ້ໂດຍສານເຂົາເຈົ້າບອກໃຫ້ໄປຢືນລໍຖ້າຢູ່ທາງລົງ ເພາະວ່າເວລາລົດໄຟຈອດຈຳກັດ ໃຫ້ໄດ້ແຕ່ 3 ນາທີເທົ່ານັ້ນ. ບັນດາທ່ານຍິງ ແລະ ທ່ານຊາຍ ຈອດໃຫ້ຄົນລົງ 3 ນາທີ ແລ້ວກະອີກ 2 ນາທີແມ່ນກວດກາຄວາມຮຽບຮ້ອຍ ແລ້ວລົດໄຟມັນຈະໄດ້ເຄື່ອນ ຕາມທິດທາງທີ່ລົດມຸ່ງໜ້າໄປ ຂອງຜູ້ໂດຍສານເພື່ອກຽມລົງລົດ. ສຳລັບປະຕູດ້ານຫຼັງ ຄົນແກ່ກໍນອນຫຼັບໄປໄດ້ສະບາຍ ແມ່ນໃຊ້ສຳລັບຜູ້ໂດຍສານທີ່ຈະຂຶ້ນລົດ ເນື່ອງຈາກການຈອດລົດ ແລ້ວກໍບໍ່ມີສຽງດັງຄືສຽງຍົນ ຍົນນີ້ຈະມີສຽງດັງແຮງ. ກະລຸນາຢ່າລົງລົດ ຈະບໍ່ໃຫ້ເປັນຜົນກະທົບຕໍ່ການເດີນທາງຂອງທ່ານ. ຂໍຂອບໃຈທີ່ທ່ານໃຫ້ຄວາມຮ່ວມມື. ພວກເຮົາໃກ້ຈະເຖິງສະຖານີວັງວຽງ. 换乘站就要到了，请您提前到本车厢运行方向前端车门等候下车。运行方向后端车门请留给上车的旅客。 ຢູ່ປ້າຍຂ້າງໜ້າຕົວເທິງ ໃກ້ຮອດສະຖານີ ມີຕົວໜັງສືແລ່ນບອກ. 万荣站就要到了。 We are now arriving at Vang Vieng Station. ຄົນແກ່ໆນີ້ກໍ Please go to the front door in the front direction of your coach and bags to wait for getting on. And leave the the rear door to passengers who are going to board the car. Due to the short parking time of the train, please do not get off ໃກ້ຊິຈອດສະຖານີວັງວຽງແລ້ວ passengers who have not arrived at the station, so as to avoid delaying your trip. Thank you for your cooperation. We are now arriving at Vang Vieng Station. ປັດຈຸບັນນີ້ລົດໄຟກຳລັງຈອດຢູ່ສະຖານີວັງວຽງ ຫຼັງຈາກແລ່ນມາແຕ່ຫຼວງພະບາງ. ບັນດາທ່ານຍິງ ແລະ ທ່ານຊາຍ, ປະຕູລົດໄຟຈະປິດແລ້ວ. ກະລຸນາຢ່າຢືນຢູ່ໃກ້ປະຕູ. 车门即将关闭，请勿靠近车门。 ຕູ້ 6 13B 13B. Ladies and gentlemen, the door is about to close. Please do not approach the door. 13B 13B ຕົງນີ້ ຕົງນີ້ຫວາ ນີ້ B ຢູ່ເຄິ່ງກາງ B ຢູ່ເຄິ່ງກາງ. 13C 13C ກໍຢູ່ນີ້ ABC ຢູ່ນີ້ 13B ຕົວນີ້. ເອີ ເອົາໄປນຳກັນທັງສາມຄົນ ເພາະວ່າເດັກນ້ອຍອັນນີ້ ເອົາ ເອົາເດັກນ້ອຍ. ເອີ ເອີ ນີ້ ໃສ່ເສົານີ້ ດຽວໃສ່ ເດັກນ້ອຍນັ່ງຕັກ ແມ່ເດັກນ້ອຍນັ່ງຕັກ ສູດໄປທີ່ຈັບໄປນັ່ງພຸ້ນ ມັນຂຶ້ນແລ້ວ ສຳຜັດ ໄດ້ ສຳຜັດ ຂໍໂທດນະ ມົດມານັ່ງຂ້າງນອກ ໂອ້ ນັ່ງຂ້າງນອກກໍໄດ້ເນາະ. ມີຄົນໂດຍສານລົງສະຖານີວັງວຽງ. ຫຼັງຈາກລົງແລ້ວ ລົດໄຟກໍເລີ່ມເຄື່ອນທີ່ອອກຈາກສະຖານີວັງວຽງ. ບັນດາທ່ານຍິງ ແລະ ທ່ານຊາຍ, ສຳລັບທ່ານຜູ້ໂດຍສານທີ່ຫາກໍຂຶ້ນລົດ, ກະລຸນາເຂົ້ານັ່ງຕາມບ່ອນນັ່ງລະບຸໃນປີ້ລົດໄຟຂອງທ່ານ. ຂໍໃຫ້ບັນດາທ່ານນຳເອົາກະເປົາ ແລະ ເຄື່ອງຕິດໂຕຂອງທ່ານໄວ້ໃນຊັ້ນເກັບມ້ຽນເຄື່ອງ. ສຳລັບກະເປົາເດີນທາງທີ່ມີຂະໜາດໃຫຍ່, ກະລຸນາວາງໄວ້ບ່ອນເກັບຮັກສາກະເປົາຂະໜາດໃຫຍ່, ຈອກນ້ຳ, ຄັນຮົ່ມ ແລະ ເຄື່ອງອື່ນໆທີ່ຢູ່ດ້ານຂ້າງກະເປົາເດີນທາງຂອງທ່ານ ແມ່ນໃຫ້ທ່ານເກັບໄວ້ນຳໂຕຂອງທ່ານ ເພື່ອຫຼີກລ່ຽງການຕົກເຮ່ຍທີ່ຈະສົ່ງຜົນກະທົບເຮັດໃຫ້ຄົນອື່ນບາດເຈັບ. ຂະບວນລົດໄຟກຳລັງເຂົ້າຈອດຢູ່ສະຖານີໂພນໂຮງ. 女士们、先生们，刚上车的旅客，请按照指示靠后背。随身携带物品，请放在行李架上。较大物品，请放在大件行李架。行李架 ສຳລັບກະເປົາເດີນທາງທີ່ມີຂະໜາດໃຫຍ່, ກະລຸນາວາງໄວ້ບ່ອນເກັບຮັກສາກະເປົາຂະໜາດໃຫຍ່, ຈອກນ້ຳ, ຄັນຮົ່ມ ແລະ ເຄື່ອງອື່ນໆທີ່ຢູ່ດ້ານຂ້າງກະເປົາເດີນທາງຂອງທ່ານ ແມ່ນໃຫ້ທ່ານເກັບໄວ້ນຳໂຕຂອງທ່ານ ເພື່ອຫຼີກລ່ຽງການຕົກເຮ່ຍທີ່ຈະສົ່ງຜົນກະທົບເຮັດໃຫ້ຄົນອື່ນບາດເຈັບ. ຂະບວນລົດໄຟກຳລັງເຂົ້າຈອດຢູ່ສະຖານີໂພນໂຮງ. ເອົາໄວເນາະ. ອີກເຄິ່ງຊົ່ວໂມງ ແລ້ວກໍຕໍ່ໄປ ຕໍ່ໄປຍັງຈອດ ແຕ່ເພິ່ນບອກວ່າກຳລັງຈະຈອດ ແຕ່ວ່າຫາກໍອອກຈາກວັງວຽງ ຍັງບໍ່ໄດ້ແລ່ນເຕັມທີ່ຊ້ຳ. 行李架上背包侧兜内的水杯、雨伞等物品请取出，以免掉落砸伤他人。列车前方车站是横湖站。 Ladies and gentlemen, passengers who have just boarded the train, please be seated according to the seat number on your ticket. Please put your belongings carefully on the specified racks or the luggage room on the far end of the coach. Please take out the cups, umbrellas, and other items in the side pockets of the backpack on the luggage rack to avoid the dropping and hurting others. We are now arriving at the Phon Hong Station. ຮອດແລ້ວ ສະຖານີນະຄອນຫຼວງວຽງຈັນ. ລົດໄຟກຳລັງຄ່ອຍໆເຄື່ອນເຂົ້າໄປຊານຊາລາ ສະຖານີນະຄອນຫຼວງວຽງຈັນ. ວ່າຊິດີບໍ່ຟ້າວ. ເພາະວ່າເຂົາຈອດ ເຂົາກໍຈອດເອົາຄົນຂຶ້ນໃດ ກໍມີ ໄປຕໍ່ວະນີ້. ເອີ ກັບ ມື້ນີ້ໄປແລ້ວ ມື້ນີ້ມື້ທີສອງ ຖ້ຽວສອງ ເບິດຕົວນີ້ແຫຼະ ເບິດຕົວນີ້ແຫຼະ. ຄັນແມ່ນມື້ອັນວັນສຸກມື້ນີ້ ເບິດຕົວນີ້ແຫຼະ. ເອົາ ຮອດແລ້ວເດີ ບັດນີ້ ເຮົາຊື້ປີ້ຍາກ ສະຖານີນະຄອນຫຼວງວຽງຈັນ. ເຂົ້າໄປກ່ອນແລ້ວເດີ ນີ້ລົດໄຟຈອດແລ້ວ. ໃຊ້ໄປຕຳຫຼຽນມາເລີຍນະ. ນີ້ແມ່ນຮອດສະຖານີນະຄອນຫຼວງວຽງຈັນແລ້ວ. ຂໍໃຫ້ທຸກທ່ານລະມັດລະວັງຂະນະທີ່ກ້າວລົງຈາກລົດ ແລະ ຕິດຕາມຟັງສັນຍານແຈ້ງເຕືອນເມື່ອລົດເຄື່ອນທີ່. ໂອ້ ນີ້ເດີທ່ານຜູ້ຊົມ ຄົນລົງສະຖານີລົດໄຟນະຄອນຫຼວງວຽງຈັນ.